ແລ້ວກໍພິເສດຂອບໃຈກັບອັນນັ້ນນັກດົນຕີເນາະ ມືຄ້ອງ ມືກອງ ມືເຊັງເນາະ. ຫຼັງຈາກຟ້ອນແລ້ວ ນາຍບ້ານຈະມອບຂອງຂວັນໃຫ້. ອັນນີ້ເປັນນ້ຳຈິດນ້ຳໃຈຂອງທາງອຳນາດການປົກຄອງຂອງບ້ານເນາະ ໃຫ້ມອບ ສາວໜຸ່ມທີ່ມາຟ້ອນ ຂອງຂວັນເນາະ ລາງວັນໃຫ້ທາງສິລະປະວັນນະຄະດີຂອງບ້ານຍາງນ້ຳພູໃໝ່ເນາະ. ມີເງິນຢູ່ຫຼາຍລ້ານ. ຂໍສຽງຕົບມືຊົມເຊີຍດັງໆຈາກບັນດາທ່ານທຸກໆທ່ານ. ຫຼັງຈາກມອບຂອງຂວັນໃຫ້ທາງສິລະປະແລ້ວ ກະທາງບ້ານໄດ້ມີມອບໃບຍ້ອງຍໍ ໃບຊົມເຊີຍເນາະ ໄດ້ມີຫຼາຍລາຍການ. ຫຼືວ່າທ່ານໃດຢາກມອບອັນນ່າ ລາງວັນຂອງຂວັນໃຫ້ສິລະປະ ກໍເຊີນໄດ້ເນາະ ເຊີນໄດ້ເລີຍ. ສະຫະພັນ ຫຼືວ່າຈະຖ່າຍຮູບນຳກໍບໍ່ເປັນຫຍັງເນາະ. ໄປມອບຂອງຂວັນໃຫ້ ນ້ຳຈິດນ້ຳໃຈເນາະ ຈາກແຕ່ລະພາກສ່ວນ ໄດ້ມອບຄົນລະເລັກຄົນລະໜ້ອຍເນາະ. ມີອັງເປົາກັນເດ້ ຊອງສີແດງນີ້. ເພິ່ນຂໍຖ່າຍຮູບນະ ເພິ່ນຂໍຖ່າຍຮູບ. ຫຼາຍສີສັນເນາະ ຫຼາຍສີສັນ. ຂໍເວລານອກຖ່າຍຮູບ. ຫຼັງຈາກຖ່າຍຮູບແລ້ວນີ້ ບໍ່ໃຫ້ທາງອັນນ່າ ສິລະປະເຮົາເຂົ້າໄປເທື່ອເດີ ເພາະວ່າຈະໃຫ້ທາງການນຳຂອງເມືອງເນາະ ອຳນາດການປົກຄອງ ແຂກທີ່ຖືກເຊີນເນາະ ເຂົ້າຮ່ວມໄດ້ຟ້ອນລຳວົງສາມັກຄີເນາະ. ໃຫ້ທາງສະຫະພັນແມ່ຍິງເນາະ ສິລະປະເຮົານີ້ເນາະ ເຈົ້າ ຂອບໃຈ.